ແກ້ບັນຫາຢູ່ໃນ viewport ເວລາເຮົາ print ແລ້ວມັນບໍ່ສະແດງເນາະ ມັນບໍ່ເຫັນ. ຍົກຕົວຢ່າງວ່າ ເຮົາເຮັດ print ເນາະ ຫຼືວ່າເຮົາມາ preview ເບິ່ງ ມັນຈະເປັນເຈ້ຍຂາວໆຢູ່ເນາະ ແຕ່ລະ sheet ແຕ່ລະ sheet ແຕ່ລະ sheet ນີ້ເປັນຄືກັນເບິດ. ຕົວນີ້ຄືຊິໄດ້ແປງແລ້ວເມື່ອກີ້ນີ້ ອາດຈະເຫັນຕົວນີ້ ບໍ່ເຫັນຄືກັນເນາະ. ຄັນໃນກໍລະນີນີ້ແລ້ວ ເຮົາເປັນວິທີແກ້ໄຂເຮົາກໍຄື ແຕ່ບໍ່ໝັ້ນໃຈວ່າວິທີເຮັດລວບລວມເບິດເຮັດແນວໃດ ແຕ່ໜ້າຈະໄປເຮັດຢູ່ບ່ອນ sheet ເຮົາ ກ່ອນເຮົາຊິສົ່ງມາຢູ່ໃນ ຫຼືວ່ານຳເຂົ້າໄປ profile ເນາະ. ເຮົາເມົາສ໌ມາກົດໃສ່ໃນ frame ຂອງອັນ viewport ນີ້ ແລ້ວກົດເມົາສ໌ຂວາ ກໍເລື່ອນມາທີ່ນີ້ເນາະ set plot set plot ນະ set plot ນີ້ ແລ້ວກໍເລື່ອນມາທີ່ as display ເນາະ ກົດໄປເລີຍ ປຶບ ລອງມາເບິ່ງ preview ເບິ່ງ ນີ້ເນາະ ກໍຈະເຫັນແລ້ວ. ບັດນີ້ເວລາເຮົາ print ອອກໄປເປັນ PDF ຫຼືວ່າ print ອອກຢູ່ໃນ printer ກໍຈະສະແດງອອກມາໃຫ້ເຫັນຄືກັນ. ລອງຕົວຕໍ່ໄປ. ເບີ 14 ລອງອີກເທື່ອໜຶ່ງ ນີ້ລະຄືກັນ. ເລືອກ ແລ້ວກົດເມົາສ໌ຂວາມາທີ່ set spot set plot ນີ້ ເລື່ອນຂຶ້ນໄປຫາ as display ກົດໄປ ລອງເບິ່ງເນາະ. ພຽງເທົ່ານີ້ກໍຖືວ່າສຳເລັດເນາະ. ຄັນເຮົາໃນກໍລະນີຕົກບັນຫານີ້ ເຮົາກໍຕ້ອງແກ້ແບບນີ້. ສ່ວນຕົວນີ້ບໍ່ເຫັນນີ້ ເຮົາກໍບໍ່ເຫັນເສັ້ນນີ້ເນາະ ບໍ່ເຫັນເສັ້ນແຜນການເນາະ ແລ້ວກໍເສັ້ນດິນທຳມະຊາດເນາະ. ເຮົາກໍ double click ເຂົ້າມາໃນ viewport ນີ້ ກໍມາ legend ມານີ້ ພິມ RE ເນາະ ຕົວນີ້ກໍເຫັນແລ້ວ ຕົວນີ້ແກ້ຕົວນີ້ ນີ້ເນາະ. ມັນບໍ່ແມ່ນ ບໍ່ແມ່ນພິມ RE ກໍບັດນີ້ແມ່ນມາກົດຕົວນີ້ເນາະ ກົດໃສ່ frame ມັນນີ້ ແລ້ວກໍກົດອັນ automatic update ນີ້ ມາເບິ່ງໃໝ່. ແຕ່ວ່າໄດ້ອັບເດດມາ ເຫັນແລ້ວ ບັດນີ້ເຫັນຄົບແລ້ວ print ອອກມາກໍໄດ້ແລ້ວເນາະ. ເປັນວິດີໂອບັນທຶກເພື່ອແກ້ໄຂໃນຄັ້ງໜ້າເນາະ ເມື່ອພົບບັນຫາໃໝ່.